ຂອບຄຸນຂອບຄຸນເດີ ທາງພະຄູປະລັດ ວະຊິລະວິດ ອາທິດໂຈ ເນາະ ເພິ່ນຊ່ວຍ 1000 ບາດ ພີ່ນ້ອງເອີຍເນາະ ກໍດັ່ງທີ່ບ່າວບຸນນຳໄດ້ເວົ້າມາ ໄປຈັບໄດ້ ນີ້ພີ່ນ້ອງເອີຍ. ໂອ້ ອັນນີ້ໃບຫຍັງນ້ອງ ນ້ອງຮູ້ບໍ່ຊື່ນີ້? ໃບຫຍັງ? ບໍ່ເປົ່າ. ເອີ ບໍ່ເປົ່າ. ໂດຍ. ເບີນາດ ເບີນາດ ເບີນາດເນາະ ເບີນາດ ເບີນາດນັ້ນແຫຼະ. ໂດຍ. ອັນນີ້ກໍໄດ້. ພີ່ນ້ອງເອີຍ ເມື່ອກີ້ມີຄົນໂທເຂົ້າເນາະ. ຕໍ່ພີ່ນ້ອງເອີຍ ອັນນີ້ເປັນເບີນາດນ້ອງ ບໍ່ແມ່ນບໍ່ເປົ່າ. ຢູ່ປ່ານີ້ພວກນ້ອງເຈັບແລ້ວ ພວກນ້ອງເອົາບໍ່ເປົ່າມາໃສ່ເດີ. ໂດຍ. ພວກນ້ອງມາເຮັດຈັ່ງໃດ? ຂ້າງໄຟ. ຂ້າງໄຟ. ຂ້າງໄຟແລ້ວມາໃສ່ ແລ້ວເອົາເຊືອກມັດນີ້. ໂດຍ. ອັນນີ້ເປັນຮອຍທີ່ອັນອ້າຍໄລ່ຕີເນາະ. ໂດຍ. ຂອບໃຈຫຼາຍ ແຖມ 13 ເບຍເນາະ ພຸ້ນເນາະ ພີ່ນ້ອງເອີຍເນາະ ຄວາມງາມນີ້ ພຸ້ນ ເບຍແຕ່ລະອັນ ໂອ້ໂທ້ ຖືວ່າຫົດແຕ່ຕອນເຊົ້າກັບຕອນແລງເນາະ. ໂດຍ. ແລ້ວຊິໄດ້ເອົາແມ່ນຫຍັງມາອອມໄດ້ນີ້ ເພື່ອບໍ່ໃຫ້ໄກ່ມາເຄຍ. ແມ່ນ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ. ຖືວ່າຄລິບນີ້ເນາະ ພີ່ນ້ອງເອີຍ ບ່າວບຸນນຳກໍ ໂອ້ ພີ່ນ້ອງເຫັນແລ້ວສົງສານສາວລີເນາະ. ກໍຖືວ່າຫຼັງຈາກທີ່ໄດ້ແບ່ງເຄື່ອງເນາະ ຈະເປັນຊິ້ນທີ່ໄດ້ຮັບການຊ່ວຍເຫຼືອຈາກ FC ພີ່ນ້ອງທາງຕະຫຼາດເຊົ້າຊັ້ນ 2 ຊັອບປິງມໍເດ້ພີ່ນ້ອງເອີຍ ນະຄອນຫຼວງວຽງຈັນ ແລ້ວກໍທາງແມ່ຍອມຄຳ ບຸບຜາເນາະ ແລ້ວກໍມີທາງແມ່ດາວອນ ສີຫາລາດ ເພິ່ນກໍມອບກັນຫຼາຍໆຢ່າງ ແລ້ວກໍອັນນີ້ເປັນ ຖືວ່າຈາກ ຄະນະອີ່ມບຸນ ຄະນະອີ່ມບຸນເມດຕາທຳເນາະ ເພິ່ນມອບ ເຮົາກໍແຈກຢາຍຫຍັງຕ່າງໃຫ້ເພິ່ນແລ້ວ. ແລ້ວກໍມານີ້ພີ່ນ້ອງເອີຍ ມາເຫັນສາວ ເບິ່ງນ້ອງ ອ້າຍຂໍເບິ່ງແດ່. ປາດເດີ ຂໍຈັບເດີ ນີ້ພີ່ນ້ອງເອີຍ. ໂອ້ ອັນນີ້ໃບຫຍັງນ້ອງ ນ້ອງຮູ້ບໍ່ຊື່ນີ້? ໃບຫຍັງ? ບໍ່ເປົ່າ. ເອີ ບໍ່ເປົ່າ. ໂດຍ. ເບີນາດ ເບີນາດ ເບີນາດເນາະ ເບີນາດ ເບີນາດນັ້ນແຫຼະ. ໂດຍ. ອັນນີ້ກໍໄດ້. ພີ່ນ້ອງເອີຍ ເມື່ອກີ້ມີຄົນໂທເຂົ້າເນາະ. ຕໍ່ພີ່ນ້ອງເອີຍ ອັນນີ້ເປັນເບີນາດນ້ອງ ບໍ່ແມ່ນບໍ່ເປົ່າ. ຢູ່ປ່ານີ້ພວກນ້ອງເຈັບແລ້ວ ພວກນ້ອງເອົາບໍ່ເປົ່າມາໃສ່ເດີ. ໂດຍ. ພວກນ້ອງມາເຮັດຈັ່ງໃດ? ຂ້າງໄຟ. ຂ້າງໄຟ. ຂ້າງໄຟແລ້ວມາໃສ່ ແລ້ວເອົາເຊືອກມັດນີ້. ໂດຍ. ອັນນີ້ເປັນຮອຍທີ່ອັນອ້າຍໄລ່ຕີເນາະ. ໂດຍ. ບໍ່ເປັນຫຍັງເນາະ ຕອນນີ້ພໍເຮົາເອົາໄດ້ໄປແຍກໄປແລ້ວພີ່ນ້ອງເອີຍ ລໍ ຊ່ວງທີ່ລໍຖ້າອ້າຍ. ມື້ນີ້ກໍສະບາຍດີອ້າຍກີແກ້ວເນາະ. ສະບາຍດີທ່ານຜູ້ຊົມ. ມື້ນີ້ອ້າຍກີແກ້ວເພິ່ນກໍມາເບິ່ງນຳ ເປັນສັກຂີພະຍານເນາະ. ກໍຖືວ່າອັນນີ້ ຄັ້ງນີ້ເປັນຄັ້ງທີຫົກແລ້ວພີ່ນ້ອງ ມາໄລ່ລຽງກັນແລ້ວ. ສອງມື້ຊ້ອນຄັ້ງສຸດທ້າຍ ມື້ທີໜຶ່ງ ຄັ້ງທີຫ້າແລ້ວແມ່ນຕອນທີ່ບ່າວບຸນນຳຢູ່ທີ່ນະຄອນຫຼວງວຽງຈັນ. ຄັ້ງທີຫົກກໍແມ່ນມື້ຄືນນີ້ເນາະ ນີ້ ເຮົາຢູ່ຫັ້ນ ພາກັນຜິດກັນຢູ່ຫັ້ນເນາະນ້ອງເນາະ. ໂດຍ. ກໍຖືວ່າ ໂອ້ ສາຫັດເລີຍພີ່ນ້ອງ ເຈັບເລີຍ. ປົກໄວ້ເລີຍນ້ອງເອີຍ ອ້າຍສົ່ງໃຫ້ທາງເມືອງ ທາງພີ່ນ້ອງເຂົາເບິ່ງໝົດລະ ທາງການຈັດຕັ້ງເບິ່ງໝົດລະ. ແລ້ວເປັນຈັ່ງໃດນ້ອງ ບໍ່ຄຽດຕິ? ບໍ່ຄຽດວ່າອ້າຍແຕ່ງງານຫານ້ອງຕິ? ບໍ່ ອ້າຍບໍ່ຄຽດ. ເພາະວ່າອັນນີ້ເປັນຜູ້ນີ້ເປັນຜູ້ທີ່ນ້ອງເລືອກເອງເນາະ. ໂດຍ. ນ້ອງມັກເອງເນາະ. ແລ້ວກໍບັດນີ້ນີ້ນ້ອງ ຈື່ໄວ້ບັດນີ້ ເຮົາບໍ່ຖ້າແລ່ນຫາຜູ້ຊາຍເດີ. ໂດຍ. ເປັນບົດຮຽນໃຫ້ນ້ອງ ນ້ອງຊິຮັກຜູ້ໃດ ໃຫ້ນ້ອງຄອຍເບິ່ງ ບອກວ່າ ເອີ ອ້າຍຄອຍເບິ່ງຄອຍໄປກ່ອນ ບໍ່ຟ້າວເອົາແຫຼະຫັ້ນນະເນາະ. ໂດຍ. ອ້າຍຊິເບິ່ງ ຄັນວ່າດີແລ້ວຈຶ່ງເອົາບັດນີ້ນະ. ຄັນວ່າ ໂອ້ ຄັນວ່ານ້ອງວ່າ ອ້າຍບໍ່ຢາກໄດ້ແຫຼະ ຄ້ານເອົາແລ້ວກໍບໍ່ເອົາເລີຍ ຢູ່ນຳພວກອ້າຍ ຢູ່ນຳຜູ້ເຖົ້າຜູ້ແກ່ນີ້ ອ້າຍກໍບໍ່ຫ້າມເດີ. ເອົາແຕ່ນ້ອງມັກ ບັດນີ້ກໍສ່ຳກັບເປັນການສອນເນາະອ້າຍເນາະ. ເພາະເຂົາເຈົ້າເລືອກເອງເດ້ ເຂົາເຈົ້າມາລັກເອົາກັນເອງ ໄປນອນຢູ່ອັນຕອນນັ້ນ ຕອນພວກນ້ອງບໍ່ຢູ່ຫັ້ນນະ. ພາກັນມາຕ່າງໄປ ແລ້ວກໍຮັກກັນ ຈົນໃຫ້ອັນທາງເຈ້ເພິ່ນມາສົ່ງເນາະ ຕອນນັ້ນເນາະ. ໂດຍ. ກໍຖືວ່າບໍ່ຄຽດອ້າຍນຳດອກເນາະ. ໂດຍ. ເນາະ ບໍ່ຄຽດອ້າຍ. ນ້ອງມັກເອງ. ແລ້ວດຽວນີ້ຫັ້ນ ຄັນວ່າເຈົ້ານາຍເພິ່ນຊິມາລົງ ມາໂອ້ມາລົມຫັ້ນນະ ນ້ອງ ຄັນໃຫ້ເພິ່ນເອົາເນາະ ໃຫ້ນ້ອງເອົາຄືນນີ້ ນ້ອງຊິເອົາບໍ່? ຈັກອ້າຍ. ໃຫ້ນ້ອງຄິດເອົາເອງເດີ ເພາະອາດຈະບໍ່ໄດ້ບັງຄັບ. ຄັນວ່າ ໂອ້ ນ້ອງວ່າເອົາໄດ້ ນ້ອງກໍເອົາ ຖ້າເອົາບໍ່ໄດ້ກໍ ນ້ອງກໍວ່າບໍ່ເອົາຊີ້ເດີ. ໂດຍ. ຄັນວ່ານ້ອງຄິດເບິ່ງວ່າ ໂອ້ ເອົາແລ້ວມັນກໍຊິເປັນຄືເກົ່າ ແລ້ວມັນກໍຊິຕີຊິທັບເຮົາ ຄັນວ່າປ່ຽນແປງບໍ່ໄດ້ ໃຫ້ນ້ອງຄິດ ເພາະນ້ອງຢູ່ນຳລາວເນາະ. ແລ້ວນ້ອງກໍວ່າ ບໍ່ເອົາ ຄັນ ໂອ້ ເອົາ ບາງເທື່ອກໍຊິປ່ຽນຕິເນາະ ແລ້ວກໍຊິຮັກຊິແພງກັນ ບາງເທື່ອກໍຊິລັບແລ້ວຕິ ເຈົ້ານາຍກໍມາຮອດກໍເທິງນີ້ເນາະ ຄັນນ້ອງຢາກໄດ້ຄືນ ນ້ອງກໍວ່າເອົາຊີ້ເດີ ຄັນເອົາແລ້ວເພິ່ນກໍຊິເຮັດບົດບັນທຶກ ເຮັດຫຍັງຕື່ມ ເອົາຄືແຕ່ນ້ອງໃດ ທຸກຢ່າງອ້າຍປະໃຫ້ນ້ອງເລີຍ ອ້າຍຈະບໍ່ບັງຄັບຫຍັງແລ້ວ ບັດນີ້ໃຫ້ນ້ອງເປັນຄົນເລືອກເອງ ແລ້ວລອງຄິດໃນໃຈດູ ຫຼັງຈາກທີ່ຫ່າງກັນປະມານໝ່ອງ 3-4 ຊົ່ວໂມງນີ້ ນ້ອງຊິນັ້ນບໍ່? ນ້ອງກໍຊິອັນນັ້ນບໍ່? ນ້ອງກໍຍັງຄິດຮອດບໍ່? ເອົາ ນ້ອງນົກຢ່າປະຊາປະຊາຍເດີ ມື້ນີ້ກໍປິ່ນລົງຫັ້ນ ເອີ້ນໃສ່ ປິ່ນຂຶ້ນໄດ້ເລີຍນະ ຢ່າຂຶ້ນລູກ ຢ່າຂຶ້ນ ຢ່າຂຶ້ນ ຂຶ້ນ ຂຶ້ນໃຫ້ດອກ ຂຶ້ນລະບາດດຽວເລີຍກໍ ຫວັງຊະເລີຍ ເຝົ້າໃຫ້ ຈະໄດ້ຄິດຮອດ ຄິດຮອດອ້າຍໄລບໍ່? ບໍ່ ອ້າຍ ບໍ່ຄິດຮອດ ບໍ່ ບໍ່ຄິດເຫັນຕອນນັ້ນມາລັກເອົາ ຂີ່ລົດຈັກໄປແຕ່ກີ້ຕິ? ບໍ່ຄິດລະ ລືມແລ້ວ ລືມ ວ້າ ບັດນີ້ເບິ່ງດີໆໄດ໋ ເບິ່ງຜູ້ບ່າວນະ ເນາະ ແມ່ນເຫັນກັນໄດ້ມື້ສອງມື້ຊິມັກເລີຍ ເຊື່ອເຂົານັ້ນເລີຍບໍ່ໄດ້ເດ້ ຕ້ອງລົມກັນໂດນໆກ່ອນ ເລື່ອງຜູ້ຊາຍນີ້ມີອັກດົງໝົດ ແຕ່ວ່າເລື່ອງໃຈນີ້ແຫຼະສຳຄັນນະ ມັນຈະມີເລື່ອງ ເຮົານ້ອງເບິ່ງດີໆວ່າຜູ້ໃດຮັກເຮົາ ຜູ້ໃດບໍ່ຂ້າບໍ່ຕີເຮົາ ມັນຢາກດົງຊິເອົາເງິນ ແລ້ວບັດນີ້ລາວກໍບໍ່ຕ້ອງໄປເລາະສະເລາະຊາຍ ບໍ່ຕ້ອງໄປຫາຜູ້ຊາຍຜູ້ນັ້ນຜູ້ນີ້ເດີ ຜູ້ຊາຍ ບໍ່ໄດ້ໄປເລາະອ້າຍ ຜູ້ຊາຍນີ້ເຂົາຈັ່ງຊີ້ແຫຼະ ບໍ່ດີຜູ້ຊາຍນະ ມັນຖືກຄົນບໍ່ດີກໍບໍ່ດີ ກໍເວົ້າລວມກໍບໍ່ໄດ້ເນາະ ກໍມີຄົນດີຄົນດີຫັ້ນແຫຼະ ຄືຊີ້ນີ້ແຫຼະ ຄືທີ່ຜູ້ທີ່ນ້ອງມັກນ້ອງເລືອກນັ້ນ ອັນນີ້ນ້ອງວ່າດີບໍ່ນີ້ ອ້າຍໄລນີ້? ບໍ່ດີອ້າຍ ບໍ່ດີເນາະ ຈັ່ງໃດກໍໃຫ້ນ້ອງຫັ້ນແຫຼະເລືອກເອົາເດີ ໂດຍ ຄັນເຈົ້ານາຍມາຫັ້ນນະ ເຈົ້ານາຍມາແລ້ວກໍນ້ອງເລືອກເອົາ ເພາະອ້າຍແທ້ບໍ່ມີສິດທີ່ຈະບອກຫຍັງແຫຼະ ເພາະອ້າຍບອກມາແລ້ວສີ່ເທື່ອແລ້ວ ຄັ້ງທີສີ່ ຄັ້ງສຸດທ້າຍ ເຂົາກໍຍັງບໍ່ຟັງ ເຂົາກໍຍັງເປັນແນວນັ້ນ ອ້າຍກໍຍອມລະ ອ້າຍເຫັນນ້ອງ ອ້າຍກໍຍັງສົງສານຕົ້ນຊາດ ເລື່ອງເຮັດວຽກນີ້ບໍ່ເປັນຫຍັງ ອ້າຍຊິເອົາຄົນມາ ນ້ອງອັນ ນ້ອງເຊັບນຸ່ນວ່ານີ້ໝົດແດດ ນ້ອງພັກນອນ ແລ້ວອີໄລຫັ້ນໄປຕັດຢູ່ຫັ້ນ ອ້າຍກໍເຫັນບຸນວ່ານີ້ ຕັດຢູ່ຫັ້ນ ແລ້ວນ້ອງເຊັບໝົດ ເຊັບມັນລະມັນໝົດ ແລ້ວ ນ້ອງພັກ ນ້ອງນອນ ມັນແດດແລ້ວ ແດດ ເຈັບເມື່ອ ນອນ ນ້ຳນ້ອງບໍ່ໄດ້ໄປອາບເທື່ອ ນ້ອງພັກຜ່ອນເມື່ອຍ ແລ້ວນອນຫັ້ນ ແລ້ວບັດໄລຫັ້ນ ເກັບເສື້ອຊິເປົາຫັ້ນ ເກັບເສື້ອຊິເປົາຫັ້ນ ແລ້ວກະຂຶ້ນໄປ ແລ້ວໄປນັ່ງຢູ່ຫັ້ນ ຂຶ້ນໄປວ່າ ລຸກ ໄປ ໄປອາບນ້ຳ ອ້າຍກໍເຫັນ ອ້າຍກໍຢູ່ນຳມື້ວານນີ້ ຈັບແລ້ວດຶງສອງເທື່ອ ແລ້ວອ້າຍບັດໄປຫາບັນຢຽງ ກໍຈັບດຶງລົງມາຮອດພີ້ ໂອ້ ສອງເທື່ອ ດຶງລົງຮອດລຸ່ມພີ້ ມື້ວານ ໂອ້ ເຈັບຫຼາຍເນາະ ມື້ວານນີ້ເຈັບຫຼາຍ ຈົນໄດ້ພັນແຂນພີ່ນ້ອງເອີຍ ເອົາແຕ່ນ້ອງວ່າແຫຼະ ຄັນເຈົ້ານາຍມາແລ້ວນ້ອງວ່າຊິເອົາກໍເອົາ ຄັນນ້ອງບໍ່ເອົາແລ້ວກໍບອກເຂົາເດີ ບອກເຈົ້ານາຍຫັ້ນ ອ້າຍແທ້ບໍ່ຊ່າງລົມແລ້ວ ເພາະມັນ ອ້າຍລົມມາຫຼາຍເທື່ອແລ້ວ ນີ້ລະພີ່ນ້ອງເອີຍ FC ບາງທ່ານເພິ່ນລຸກສວຍເກີນໄປ ວ່າເຮົາໄປຈຸກຈິກເອົາ ວ່າເຮົາເປັນ ໄປຖ່າຍສື່ ອອກສື່ ໄປຈານເຂົາ ອັນນີ້ແຫຼະພີ່ນ້ອງ ບໍ່ແມ່ນອ້າຍ ອ້າຍເຮົາບໍ່ແມ່ນເວົ້າຈຸລຸກຈຸກຈິກ ເນາະ ນັ້ນແຫຼະ ມັນເຂົາຮ້າຍກໍເອງຫັ້ນ ເຮົາກໍບອກເນາະ ໃນຂະນະຊາວລີລາວກໍຍັງຮູ້ພີ່ນ້ອງເອີຍ ຄືບັກຄຳນ້ອຍຮ້າຍ ຄືພວກເກົ່າຫັ້ນ ແລ້ວມາຮ້າຍ ມາຕີ ມາເຕະ ເຮົາກໍບໍ່ເອົາຄືກັນ ຮັກສ່ຳໃດກໍຢ່າ ໂອ້ ມື້ຄືນນີ້ ອັນຖາມນອນນຳໃດ ລາວບໍ່ໃຫ້ນອນເລີຍອະ ລາວປະຕິເສດເລີຍວ່າບໍ່ເຮັດ ແມ່ນ ມື້ຄືນອີໄລຖາມນອນນຳແມ່ນບໍ່? ໂດຍ ເຂົາ ມື້ຄືນນີ້ເຂົາມາອ້າຍ ເຂົາມອຍມານີ້ ເຂົາມອຍມາ ນ້ອງບໍ່ຢາກເຮັດ ນ້ອງບໍ່ໃຫ້ເຮັດຕິ? ບໍ່ ໂອ້ ສະແດງວ່າອີ່ມຫຼາຍແລ້ວເນາະ ແບບວ່າເບື່ອເລີຍນະເນາະ ເບື່ອແບບວ່າສັ່ງເລີຍນະ ຂະໜາດວ່າອາຫານທີ່ວ່າ ອະລ່ອຍ ອະລ່ອຍທີ່ສຸດສຳລັບຊີວິດຊາວລີ ຊາວລີກໍປະຕິເສດບໍ່ກິນ ໂອ້ ອັນເຂົາບໍ່ຕີ ເຂົາບໍ່ເຮັດ ຫືແຈະ ອັນນີ້ເຂົາຕີ ເຂົາເຕະ ເຂົາຫາເວົ້າຫາ ນ້ອງບໍ່ຫືແຈະ ບໍ່ຫືແຈະເນາະ ແຈະກໍບໍ່ແຊບເນາະ ແຈະກໍບໍ່ແຊບ ແນວຄິດເປັນອື່ນເນາະ ໂອ້ຍ ພີ່ນ້ອງເອີຍເນາະ ລົມກັນ ລໍຖ້າອັນນັ້ນເນາະ ລໍຖ້າເບຍອັນນັ້ນກໍ ເບຍວາຍ ອ້າຍ ນ້ອງສັ່ງຊື້ເບຍວາຍຫັ້ນມີຢູ່ 100 ເບຍຫັ້ນນະ ກໍຖືວ່າມີການຊ່ວຍເຫຼືອຈາກອັນພະອັນນັ້ນເດີ ດຽວນ້ອງຈະໃຫ້ເບິ່ງເດີ ບໍ່ຈື່ນະ ວ່າເວົ້າຍາກໃຫ້ຊື່ຫັ້ນນະ ພະຄູເອກ ປະມານນີ້ແຫຼະ. ເອີ ຊ່ວຍເບຍວາຍນະ. ໂດຍ ແນ່ ພະຄູປະລັດ ວະຊິລະວິດ ອາທິດໂຈ ເນາະ ຫຼືວ່າ ແມ່ນລະ ອ່ານຕາມເຕັມຊື່ຂອງເພິ່ນເລີຍເນາະ ເພິ່ນຊ່ວຍ 1000 ບາດ ພີ່ນ້ອງເອີຍເນາະ ກໍດັ່ງທີ່ບ່າວບຸນນຳໄດ້ເວົ້າມາຫັ້ນແຫຼະ ພີ່ນ້ອງເອີຍ ນີ້ ເພິ່ນຊ່ວຍຊື້ເບຍວາຍໃຫ້ເຜົ່າຕົງເຫຼືອງຈຳນວນ 1000 ບາດເນາະ ພະຄູປະລັດ ປະລັດ ວະຊິລະວິດ ອາທິດໂຈເນາະ ໂອ້ ບຸນມີຢາກເວົ້ານຳເນີ ເພິ່ນຊ່ວຍ 1000 ບາດ ພີ່ນ້ອງເອີຍເນາະ. ນີ້ແຫຼະ ໄດ້ເພີ່ມກັນ ໜ້ອຍ ໄດ້ເບຍໜຶ່ງເທົ່າໃດ? ເບຍ 25000 ໄດ້ 1000 ບາດກະ 10 ເບຍກະ 250,000 20 ເບຍກະ 500,000 20 ກວ່າເບຍ 20 ກວ່າເບຍ 24 ເບຍເນາະ ວ້າວ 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 ໂອ້ ອ່ະ ລົມອ້າຍແກ້ວເດີ ອ້າຍຊິໄປເບິ່ງບຸນມີກ່ອນ ແລ້ວກໍຊິ ປ້າ ອ້າຍເຮົາຈະລົງ ເບິ່ງ ສຳຄັນລະເບິ່ງເຂົ້າກ່ອນເນາະ ເຂົາເຄີຍເອົາລົງແບບໃດຊ້ຳໄວ້ນະເນາະ ເພາະເຮົາຈະໄດ້ຫົດໄວ້ເດ້ ພໍເດືອນ 6 ມາແລ້ວຫວາ? ເອີ ເພິ່ນມາ ມາຊິຮອດລະ ພໍເດືອນ 6 ເດືອນ 7 ພຸ້ນລະ ເຮົາຈຶ່ງເອົາລົງນະ ໂທຫາເພິ່ນກ່ອນເນາະ ຮອດໃສແລ້ວ ເຮີ ຄືວ່າປັກແຮງແທ້ນີ້ ພີ່ນ້ອງເອີຍເນາະ ກໍໂອ້ລົມກັນແລ້ວ ກໍຖືວ່າບໍ່ຄຽດໃຫ້ບ່າວບຸນນຳແລ້ວ ເພາະວ່າເຂົາເຈົ້າເລືອກເອງ ບັດນີ້ ເຈັບເອງ ເຂົາວ່ານະ ຮັກເອງເຈັບເອງ. ອາໂລ ຮອດໃສແລ້ວ? ກຳລັງເຂົ້າປະຕູໂຄ້ງນີ້ລະເຈົ້າ. ໂອ້ ບໍ່ເຂົ້າເດີ ປະຕູໂຄ້ງເດີ ມາຊື້ອີກຕື່ມ ເພາະເວັ້ນ ຂຶ້ນປະຕູໂຄ້ງມາຢູ່ເທິງ ມາຊື້ຕື່ມ. ໂອ້ ໄປຊື້ຕື່ມ. ໂດຍ ໂດຍ ອັນຢູ່ເທິງມັນບ່ອນທີ່ວ່າຈອດລົດ ບ່ອນທ່ອງທ່ຽວເຮົາ. ໂອ້ ນີ້ເຂົ້າໄປໃນນີ້ຕື່ມເລີຍເນາະ. ໂດຍ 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 ໄປ ໂດຍ ນີ້ພໍດີມາຮອດລະ ບັດນີ້ຫາອ້າຍຂີ້ແກ້ວຊອກໃຫ້ເດີ ບັດນີ້ເດີ. ໂດຍ ອ້າຍໄດ້ຍອມແລ້ວອ້າຍນະ. ໂອ້ ອ້າຍກໍບໍ່ຊອກ ເຂົາຊອກເອົາເອງເອົາຊະ ເນາະ ເປັນ ບໍ່ຜິດໃຈໃຜ. ເອີ ເປັນວຽກເປັນງານຍ້ອນລະ ລາບແລ້ວນ້ອງນະ ລາບແລ້ວ ເອີ ບໍ່ຄຸ້ມຄ່າອັນເຈຍໃຫ້ເຄີຍ ໃສ່ກຳລັງສຸດທົ່ວເລີຍ ດີໃຈ ວ່າ ໄດ້ຮອດຈັກເດືອນແລ້ວ ວັນທີຫຍັງກິນດອງນະ? ເດືອນປາຍ ວັນທີ 20 ເທົ່າໃດນ້ອງ ວັນທີ 20 ວັນທີ 16 ເອີ 26 ເນາະ. ວັນທີ 11 ບໍ່ແມ່ນ ວັນທີ 10 ປາຍນະ. 13 ປະມານ 13 ເອີ 16 ນີ້ແຫຼະ ປະມານ 16. ບໍ່ແມ່ນ ໄດ້ເດືອນ ເດືອນປາຍ ແມ່ນແຫຼະ ຍ້ອນ 13. 13 ນີ້ ເອີ ຈັ່ງໃດ ອັນນີ້ບໍ່ປະນົມເຮືອນເດີ ເອີຍ ເອີຍ ບໍ່ປະນົມເຮືອນເດີ ໂອ້ ເອົາ ສະບາຍດີດູ ສະບາຍດີ ທຸ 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 ບາຍບາຍເດ້ ບາຍບາຍ ບາຍບາຍ. ອ່ະ ບ່າວບຸນນຳໄປລັດລົດກ່ອນ ເພາະວ່າເບຍວາຍມາຮອດແລ້ວ. ຂອບອົກຂອບໃຈ ຂອບບຸນຂອບຄຸນເດີ ທາງພະອາຈານເນາະ ທີ່ເພິ່ນໄດ້ ຈົນຕ້ອງໄດ້ອ່ານກ່ອນພີ່ນ້ອງເອີຍ ທ່ອງບໍ່ຈື່ ເພາະມັນຊື່ເພິ່ນຍາວໆ ພີ່ນ້ອງເອີຍເນາະ. ເພິ່ນກໍເປັນຄົນທີ່ມີເມດຕາເດ້. ຮອດນີ້ແລ້ວບໍ່? ໂອ້ ສຽງແມວພີ່ນ້ອງເອີຍ ເຕັມເລີຍສຽງແມວ. ເພິ່ນຮອດຫັ້ນລະ. ໜ້າສົງສານສາວລີພີ່ນ້ອງເອີຍເນາະ ແຕ່ກໍຢ່າລະ ເພາະລາວເລືອກເອງເດ້. ບາງຄົນບາງທ່ານວ່າ ບ່າວບຸນນຳເປັນຫຍັງຈຶ່ງຕັດສິນໃຈແຕ່ງງານເລີຍເນາະ. ບໍ່ແຕ່ງງານຈັ່ງໃດ ເຂົາເຈົ້າລັກພາກັນໄປແບບນັ້ນເນາະ ເສຍໜ້າເສຍຕາ. ສະນັ້ນຕ້ອງຈັດໃຫ້ເຂົາ ໃຫ້ເຂົາເຈົ້າມີຄວາມຮັບຜິດຊອບເນາະ. ເສຍໜຶ່ງ ເສຍຊື່ເສຍສຽງແລ້ວ ກໍບໍ່ຢາກໃຫ້ເສຍຄູ່ເສຍຄົນເນາະ. ຫາມັນອີກຢ່າງ ມັນເຂົາເຈົ້າຮັກກັນເດ້ ຄັນເຮົາຫ້າມ ມັນເຂົາໄປຢູ່ນຳກັນໄດ້ເຊັ່ນໃດ. ໂອ້ ຈັ່ງຊັ້ນລະພີ່ນ້ອງ ມາແລ້ວເນາະ. 7778. ເອົາຖ່າຍເຂົ້າບໍ່? ເອົາຖ່າຍເຂົ້າບໍ່? ເອີ ໂອເຄ ນີ້ມາຮອດແລ້ວພີ່ນ້ອງເອີຍ. ສຳບາຍດີ. ໂດຍ ອັນນີ້ວ່າຊິເອົາຖອຍລົດເຂົ້ານະ ເອົາໄດ້ບໍ່? ໂອ້ ໄດ້ ໄດ້ ແລ້ວອັນ ກັດ ເອົາ ສະບາຍດີເດີ ສະບາຍດີ. ກັດເກັບຮັກສານີ້ເຮົາເອົາໄວ້ແບບໃດ? ຮົ່ມບໍ່ ຫຼືວ່າແດດ? ຮົ່ມເດີ. ຮົ່ມແລ້ວພໍດີເລີຍເນາະ ພໍດີເລີຍ. ນີ້ແຫຼະ ອ້າຍຖອຍມານີ້ເລີຍ ອ້າຍຖອຍມານີ້ ເອົາລົງບ່ອນນີ້ເລີຍ ເອົາໄວ້ຂຶ້ນໃນນີ້ແຫຼະພີ່ນ້ອງເອີຍ. ຮົ່ມແລ້ວ ຮອດເຊົ້າຮອດແລງເນາະ. ພຸ້ນແຫຼະ ເດືອນ 6 ແລ້ວ ຝົນນັ້ນບໍ່ຂາດແລ້ວ ເຮົາຈຶ່ງເອົາລົງໄດ້ເນາະ. ປູກໄວ້ໃຫ້ເຂົາເຈົ້າຂາຍ ຢູ່ລຸ່ມພຸ້ນ ດິນນາຢູ່ລຸ່ມພຸ້ນ. ພີ່ນ້ອງ ໂດຍ ແມ່ນແຫຼະ ນອນປະຈຳນີ້ ນອນເຝົ້າພຸ້ນ. ມາເດີ ເດີ ເບິ່ງລົດ ເອື້ອຍ ເບິ່ງລົດເດີ. ເອົາ ພໍລະ ພໍລະເນາະ ສ່ຳນີ້ເນາະ ໄດ້ແລ້ວເນາະ ບໍ່ ໄດ້ແລ້ວ ໄປນັ່ງກໍມີ. ໂອ້ ຈຳນວນ 100 ເບຍເນາະ. ແມ່ນ. ໂອ້ ໂດຍ ຊິໄດ້ເອົາລົງແລ້ວຈຶ່ງຈະຖາມວິທີດູແລຮັກສາ. ນີ້ ເອົາລົງໄດ້ເລີຍເນາະ. ຈ້າ ຈ້າ ແມ່ນ. ນີ້ ເບຍຫວາຍລົງທຶນໃຫ້ເຂົາເຈົ້າ ພີ່ນ້ອງເອີຍ ເຂົາເຈົ້າມີຢູ່ມີກິນເນາະ. ເອົາໄປທາງໃນພີ້ເລີຍເນາະ. ເອີ ໄປບ່ອນຮົ່ມ ບ່ອນຮົ່ມແບບນີ້ກໍໄດ້ ຮົ່ມແບບນີ້ເລີຍເນາະ. ໄປຈັດ ເພາະວ່າມັນບໍ່ແມ່ນປູກມື້ນີ້ມື້ອື່ນເດ້. ເອົາ ມັນຖືກແສງແດດໜ້ອຍໜຶ່ງກໍໄດ້ບໍ່? ແມ່ນ ເອົາໄວ້ມັນຮົ່ມແບບນີ້ກໍໄດ້. ເອີ ນີ້ແບບນີ້ເນາະ. ອັນນີ້ເອົາອອກກ່ອນ ຢາງລົດນີ້ເອົາອອກ. ຮະ? ໂອ້ ບໍ່ ແຕ່ຊິໄດ້ເຝົ້າ ຊິໄດ້ ເອີ ສຳຄັນໃກ້ເດ້ເນາະ. ໂດຍ ໂດຍ ໂດຍ. ເອົາໄວ້ແບບນີ້ ສຳຄັນມັນໄກ ພີ່ນ້ອງເອີຍ. ນ້ອງນົກ ໄປໄລ່ເງິນໃຫ້ເພິ່ນໄດ້ໄຫວ 2 ລ້ານ 5 ເນາະ. ແມ່ນບໍ່? ເບຍລະ 25 ຫັ້ນບໍ່? ບໍ່ ບໍ່ ບໍ່. ໂອ້ ບໍ່ຮອດ ເພິ່ນຫຼຸດ. ໂອ້ ເບຍລະ 20. ເທົ່າໃດວິ? 15,000. ໂອ້ ຄັນສ່ຳນີ້ລະ ບໍ່ຫາມາ 200 ແລ້ວກໍແລ້ວ. ບໍ່ເປັນຫຍັງ ເທື່ອໜ້າເນາະ. ເອີ ເທື່ອໜ້າຊິມາຕື່ມ ຊິມາຫາອັນຄົນມາ ທ່ອງທ່ຽວຊົມນີ້. ໂດຍ ໂດຍ ໂດຍ. ຖືວ່າທາງຂຶ້ນແລ້ວ ຂຶ້ນທາງນັ້ນ ຂຶ້ນແລ້ວເອົາລົດຈອດໄວ້ເທິງຫັ້ນ ແລ້ວກໍຍ່າງ ມັນຈະມີທາງຂຶ້ນທາງລົງ. ນີ້ເກັບອອກກໍໄດ້ ເກັບອອກກໍໄດ້. ໂດຍ. ໂອ້ ປົກກະຕິນີ້ເຫັນໂພດຂາຍນີ້ເບຍ 25. ຂາຍຍ່ອຍ. ເອີ ຂາຍຍ່ອຍ. ໂອ້ ພີ່ນ້ອງເອີຍ ດີໆ ຊັ້ນຊິໄດ້ ເບິ່ງຊິໄດ້ໄປພາເຂົາເຈົ້າຂຸດຂຸມເບິ່ງກ່ອນ. ບໍ່ພໍເທົ່າໃດລະ ຊິເອົາອັນນັ້ນຕື່ມ. ເຮັດເອງເລີຍເດີ. ໂອ້ ຄວາມຍາວນີ້ ຄວາມກວ້າງ ຄວາມອັນນັ້ນ ລະຫວ່າງຂຸມຕໍ່ຂຸມເທົ່າໃດ? ເອົາຈັກປະມານ 2 ແມັດກໍໄດ້. 2 ຄູນ 2 ເລີຍ. ແລ້ວເຮົາກົດໃຫ້ມັນໝົນແບບນີ້ເນາະ. ເອີ ໃຫ້ມັນໂຮງ ແລ້ວເຮົາປຸກ ອາໄສວ່າເຮົາໃສ່ຝຸ່ນໃສ່ຫຍັງແລ້ວມັນງ່າຍນະ. ເອີ ໂດຍ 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 ໂດຍ. ຄັນຫາວ່າເຮົານັ້ນ ເຮົາເບິ່ງຢູ່ຢູທູບ ອ້າຍ. ມັນມີຢູທູບແມ່ນບໍ່? ແລ້ວໄລຍະຫ່າງນີ້ ອັນມາດຖານນີ້ເທົ່າໃດແທ້? ເລື່ອງມາດຖານມັນແທ້ກະ 2 ແມັດຫຼື 3 ແມັດພຸ້ນແຫຼະ. 3 ຄູນ 3. ເປັນຕົ້ນຫວາຍໃຫຍ່ຫວາຍພັນກໍໂຕນີ້ນະ. ໃຫຍ່ມັນອອກມາເທື່ອລະຫຼາຍ. ໂດຍ ມັນຈະອອກໜໍ່ຫຼາຍ. ໂດຍ ກໍຖືວ່າ ໂອ້ ຊັ້ນກໍຕ້ອງເປັນໄລຍະອັນ 3 ແມັດພຸ້ນແຫຼະເນາະ. ເອົາຕາມມາດຖານມາແທ້ເນາະ 3 ຄູນ 3 ເລີຍເນາະ. ແມ່ນເນາະ ກໍດີປະມານ 3 ແມັດເນາະ. ເອີ ແມ່ນປະມານນັ້ນ. ເອີ ເພາະເຮົາອາໄສບັດຕໍ່ໜ້າເດ້ ບັດມັນແຜ່ຂະຫຍາຍກໍ່ໃຫຍ່ເນາະ. ແມ່ນ 3 ຄູນ 3. ເລິກນີ້ຂຸດເທົ່າໃດ? ເລິກນີ້ພໍລິບນີ້ບໍ່? ເລິກແທ້ ບໍ່ເອົາລິບອັນນັ້ນຫຼາຍ ເອົາພໍດີ ຊ່ຳມັນນີ້ເລີຍ ປະມານນີ້ເລີຍ. ໂອ້ ປ້າ ຄັນດິນໃໝ່ນະ ເຮົາບໍ່ເຮັດເປັນອົງລົງກໍໄດ້ແນ່ເນາະ. ດິນອັນ ດິນປ່າອັນ ປ່າແກ່ຟັນມານັ້ນເນາະ. ມີແຕ່ຂຸດຫຼຸມມັນເລີຍກໍແລ້ວເນາະ. ຂຸດ ເອົາປູກຊ່ຳນີ້ກໍໄດ້ແລ້ວ. ອໍ ໂດຍ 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 ໂດຍ. ພໍດີພີ່ນ້ອງເອີຍ. ບໍ່ຍາກດອກ ສຳຄັນລະແມ່ນ ຄັນວ່າຟ້າຝົນດີເດ້ ຫົດນ້ຳມັນໃຫ້ ໂອ້ຍ ຄັນຟ້າງາມປານນີ້ແຮງຄັກ. ແລ້ວບັດນີ້ເຮົາ ເປັນດິນອັນນັ້ນເດ້ນີ້ນະ. ການປູກນີ້ເຮົາປູກອັນ ປູກໃນປ່າແບບນີ້ບໍ່ ຫຼືວ່າປ່າແປ້ນ? ບໍ່ ເຮັດເປັນສວນ ເຮັດເປັນສວນທີ່ວ່າ ມັນຮົກຫຼາຍກະ ມັນນັ້ນຂຶ້ນເນາະ. ອະນາໄມນະ ແຖວງາມໆໂລດ. ຄືຕົ້ນໃຫຍ່ມັນກະຮົ່ມ ມັນກະງາມເນາະ ງາມຫຼາຍມັນກະບໍ່ງາມ. ໂອ້ ສະແດງວ່າເອົາເປັນບ່ອນແປ້ນເລີຍແຫຼະ ເພາະວ່າມັນທາງ ແມ່ນ ໄດ້ທາງສວນໄວ້ແລ້ວບໍ່? ທາງແລ້ວ. ທາງໄວ້ ໂອເຄເລີຍ. ເດີນໄປໃສນະ ເຮັດດີໆນະ. ອັນນີ້ຢູ່ຕາມນີ້ນີ້ແຫຼະ. ເຈົ້າໜຶ່ງກໍໄປປ່າແດ່. ໂອ້ ເບຍບັກງາມພີ່ນ້ອງເອີຍ ວ້າໂທ້. ເຫັນແຕ່ຢູ່ໃນຄລິບ. ໂດຍ. ຈະຕິດຕາມເຈົ້າຢູ່. ໂອ້ ຂອບໃຈຫຼາຍ. ໂອ້ຍ ຕາມບຸນຢູ່ ແລ້ວກໍມີຫຍັງຕື່ມ ເບິ່ງຢູ່. ກີແກ້ວ. ແມ່ນໆ ແນ່ ກີແກ້ວເພິ່ນມາແລ້ວມື້ນີ້ ເພິ່ນກໍມານຳ ເພິ່ນມາແຕ່ແຂວງພຸ້ນແຫຼະ. ພີ່ນ້ອງ ບ່າວບຸນນຳຈະຂໍອະນຸຍາດຊ່ວຍເພິ່ນກ່ອນເນາະ ແລ້ວກໍຄ່ອຍວ່າກັນ. ໂອ້ ພີ່ນ້ອງເອີຍ ຖ້າຮູ້ 15 ພັນນີ້ເອົາມາ 200 ເລີຍນະ ແຕ່ກໍບໍ່ເປັນຫຍັງ ເພາະວ່າເຮົາກໍທ່ຽວໄປມາວຽກຕະຫຼອດເນາະ. ແລ້ວໂທຫາກັນ. ໂດຍ. 50 ຫຼື 100 ຊຶ່ງເຮົາກໍໄລ່ລາຄາ 15 ເນາະ. ໂດຍ ໂດຍ. ໄດ້ກະໄດ້ 20 ເຮົາ. ໂດຍ ໂດຍ. ເຫັນໂພດນີ້ເພິ່ນວ່າເບຍ 25 ພີ່ນ້ອງເອີຍ ແຕ່ວ່າເພິ່ນມາສົ່ງ ອັນນີ້ເຮົາກາເອງເລີຍເນາະ. ແມ່ນ ມັນແກ່ນມັນມາແຕ່ໄທ. ໂອ້ ແກ່ນມາແຕ່ໄທ ເຮົາກາເອງເນາະ. ແມ່ນ. ໂອ້ ແລ້ວສົມມຸດຕອນນັ້ນນີ້ເຮົາປູກມັນໃຫຍ່ແລ້ວ ເຮົາກາເອງກໍໄດ້ບໍ່ນີ້? ຄັນຖ້າມີ ແມ່ນ ຖ້າມີໝາກເຮົາກາເອງກໍໄດ້. ໂອ້ ແຕ່ວ່າເຮົາຕ້ອງມີໝາກກໍໄດ້ລະ ເນາະ. ມີບໍ່? ບ້ານເຮົາຄືບໍ່ມີ ເນາະ ໄດ້ເນາະ. ຊິຕັດໄວ້ຂາຍກ່ອນ. ໂດຍ ຢ່າແຕ່ຕັດໄວ້ຂາຍກ່ອນເດ້ເນາະ. ພີ່ນ້ອງເອີຍ ເບິ່ງບ່າວບຸນນຳ ຂໍອະນຸຍາດອັນນັ້ນກ່ອນເນາະ ເກັບຊ່ວຍເພິ່ນ. ພີ່ນ້ອງ ເບຍໄດ້ບັກແຂງແຮງ ພີ່ນ້ອງເອີຍ ແມ ແຂງແຮງ ແຂງແຮງ. ປ້າ 3 ແມັດມັນຊິນັ້ນບໍ່ເວີຍ ຫຼືວ່າ 2 ແມັດນີ້ກະ ໂອ້ 2 ແມັດນີ້ສັ້ນແທ້ພີ່ນ້ອງເອີຍ. ສັ້ນແທ້. ນີ້ຄວາມງາມພີ່ນ້ອງ. ປ້າ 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 ປ້າ. ນີ້ໄດ໋ ບຸນມີຊິໄດ້ດູແລຕໍ່ໄປເດີ ອີ່ພໍ່ຊິຈຸ ປູກໄວ້ເດ້ ເຍາະມາກໃຫ້ມັນ. ບຸນມີ ຢາກກິນອັນ ຢາກກິນຕຳແຈ່ວເດີ ໄປຕັດມາຕຳແຈ່ວເຮົາກິນເດີ. ນະ ເພິ່ນຫົວຢູ່ພີ່ນ້ອງເອີຍ. 94 ແລ້ວອັນຢູ່ພຸ້ນເດ້ ເອົາລົງແລ້ວເດ້ ເຂົາເຈົ້ານະເອົາລົງແລ້ວ. ເອົາລົງແລ້ວ. ເອົາ ແລ້ວອັນນັ້ນແມ ບວກໃສ່ເລີຍກໍໄດ້ ເທົ່າໃດກໍບວກໃສ່ເລີຍ ເພາະວ່າເຮົາຈະໄດ້ແນວໃດກໍຕ້ອງໄດ້ເອົາ 200. ເບິ່ງແລ້ວມັນຂຶ້ນດີພີ່ນ້ອງເອີຍ ຂຶ້ນດີຂຶ້ນງາມ. ຄັນແມ່ນດິນໃໝ່ນີ້ບໍ່ຈຳເປັນຕ້ອງໄດ້ເລັ່ງຝຸ່ນຫຼາຍດອກເນາະ. ອັນນີ້ນີ້ຍັງປ່າອ່ອນຢູ່ ຢູ່ລຸ່ມມັນປ່າແກ່ເດ້. ພໍດີ 100 ລະ. ບວກເພີ່ມເລີຍ ໃຫ້ມັນເປັນອັນນັ້ນເລີຍ ແລ້ວຊິເພີ່ມເທົ່າໃດຄ່ອຍເພີ່ມ ເປັນ 100 ປາຍກໍໄລ່ໄປຕາມນັ້ນເລີຍ. ຊິພາເຂົາທົດລອງໄປໝາຍຄຸ້ມໄວ້ກ່ອນ ດຽວນີ້ນະ ແທກໃສ່ເຊືອກຍາວໆ ແລ້ວກໍໝາຍໄວ້ ແລ້ວກໍກົນປະເລີຍເນາະ. ຮອດຍາມຝົນແລ້ວກໍແມ່ນເອົາໄປລົງ ລົງ ລົງ ລົງເລີຍ. ດິນງາມ ດີນະ. ເດືອນ 6 ນີ້ລົງໄດ້ແລ້ວເນາະ ຝົນບໍ່ຂາດແລ້ວເນາະ. ໄດ້ແລ້ວ. ຊ່ວງເດືອນ 5 ນີ້ຟ້າວເທື່ອເນາະ. ຊ່ວງນີ້ເຮບາເທົ່າໃດ. ມີແຕ່ຫົດຮັກສາໄວ້ ແຕ່ວ່າຢູ່ປ່າໃຫ້ອາກາດໃຫ້ເຢັນຫຍັງ. ພໍດີຍາມມັນເຮັດໄຮ່ເຮັດນາເນາະ. ແມ່ນແຫຼະ. ພໍດີ 113 ເບຍຫັ້ນ. ເອົາ 113 ໂຕ 3 ຫັ້ນກະແຖມຫັ້ນ. ເອົາໄລ່ 100 ກັບ 13 ຫັ້ນເນາະ. ເຮົານັ້ນ 100 ກັນເອົາ. ເອົາ 100 ກັບ 10 ເນາະ. ເອົາ 100 ກັນເອົາ. ຍັງກະແຖມເອົາ. ໂອ້ ແຖມຫຼາຍກະດອກ. ເອົານຳກັນ. ອໍ ໂດຍ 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 ເອົາເປັນ 100 ກະ ເອົາເປັນ 100 ເອົາ. 100 ລ້ານຫ້າ ຢ່າ ເບິ່ງ ຫຼືວ່າອັນນັ້ນບໍ່ ເຮົາຈ່າຍໄວ້ກ່ອນເລີຍບໍ່ 3 ລ້ານໃຫ້ເພິ່ນເລີຍບໍ່ ເນາະ. ບໍ່ເປັນຫຍັງ. ຈ່າຍເພິ່ນ 3 ລ້ານກ່ອນເລີຍກໍໄດ້ ບັດນັ້ນເພິ່ນມາຍາມໃດແລ້ວ ເພິ່ນຮູ້ແລ້ວ ບັດນີ້ເພິ່ນຊິມາໃສ່ຕື່ມ ພໍ ຢູ່ນີ້ລ້ານຫ້າກ່ອນ. ລ້ານຫ້າ ຫຼືວ່າຈ່າຍ 2 ລ້ານກ່ອນກໍໄດ້. ຈ່າຍ 2 ລ້ານເນາະ ແລ້ວຕື່ມລ້ານໜຶ່ງ ບັດມາສົ່ງເລີຍຄ່ອຍຈ່າຍກໍໄດ້ເນາະ. ນັ້ນລະ ຄ້ຳກັນໄວ້ຈັກລ້ານໜຶ່ງ. ຢ່າໃຫ້ລູກ ຢ່າໃຫ້ລູກ. ພໍດີວ່າຈ່າຍໄປເພີ່ມລະ 500,000. ເພີ່ມ 500,000. ເບິ່ງ ໄດ້ 5 ແສນ ເອົາມາສົ່ງກັບອີກລ້ານໜຶ່ງ. ເບິ່ງ ອັນນີ້ເບຍ 15 ເນາະ ຄູນ 100 ໜຶ່ງກະລ້ານຫ້າເນາະ. ແມ່ນ. 200 ກະ 3 ລ້ານ. ໄດ້ 2 ລ້ານແລ້ວ. 2 ລ້ານນີ້ ຕື່ມລ້ານໜຶ່ງເນາະ. ໂອເຄຊັ້ນນະ. ໂອ້ ຂອບໃຈຫຼາຍນີ້ພີ່ນ້ອງເອີຍ ສະແດງວ່າເອົາມາສົ່ງຕື່ມເດີ. ໂດຍ ຕື່ມອີກ 100 ໜຶ່ງ. ໂດຍ ອີກ 100 ໜຶ່ງ ອັນນີ້ ຄະນະກະແຖມໃຫ້ອີກ ແຖມ ໂອ້ ຂອບໃຈຫຼາຍ ແຖມ 13 ເບຍເນາະ ພີ່ນ້ອງເອີຍເນາະ ຄວາມງາມນີ້ ພຸ້ນ ເບຍແຕ່ລະອັນ ໂອ້ໂທ້ ຖືວ່າຫົດແຕ່ຕອນເຊົ້າກັບຕອນແລງເນາະ. ໂດຍ. ແລ້ວຊິໄດ້ເອົາມີຫຍັງມາອ້ອມໄດ໋ນີ້ ເພື່ອບໍ່ໃຫ້ໄກ່ມາເຄຍ. ແມ່ນ. ໄກ່ຈະມາເຄຍ ມັນຈະມີຂີ້ອັນ ຂີ້ເປັດຂີ້ໄກ່ເນາະ. ນີ້ພີ່ນ້ອງເອີຍ ໂທ້ ສຸດຍອດ ງາມຫຼາຍ ງາມຫຼາຍ. ໂດຍ ໂດຍ ຖ່າຍໂລດ ຖ່າຍໂລດອ້າຍ. ເຄື່ອງຢູ່ລົດຫັ້ນແຫຼະ ຂະໜົມຫອບກ່ອນ. ໂອ້ ເພິ່ນເອົາຂະໜົມເອົາຫຍັງມາໃຫ້ແດ່. ໄກ່ນີ້ກໍເລີຍຕິດຄົນ ຄົນຢູ່ໃສລະໄປໝົດ. ນ້ອງນົກ ໂຊ ໂຊ ນ້ອງນົກເນາະ ເອົາເຂົ້າສານຫວ່ານໃຫ້ເຂົາ ເຮົາຫຸດ ເພາະບໍ່ໃຫ້ມັນຮູ້ຈັກໂຕນີ້ ເພາະເຮົາຈະໄດ້ເອົາອັນ ພຸ້ນນະ ໄກ່ພຸ້ນນະ. ໂດຍ ພຸ້ນ ພຸ້ນ ໄກ່ເຕັມໝົດເລີຍພຸ້ນນະ ພຸ້ນນະ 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 ໂອ້ ພຸ້ນນະ. ໂອ້ໂທ້ ຖືວ່າແນວນັ້ນເນາະພີ່ນ້ອງເນາະ ຖືວ່າຄລິບນີ້ບ່າວນຳຈະຂໍອະນຸຍາດຈົບຄລິບກັນສ່ຳນີ້. ຂໍບອກຂອບໃຈເນາະ ທາງທ່ານຄູບາທີ່ເພິ່ນໄດ້ ຢາກໄດ້ກໍຕິດຕໍ່ນຳ. ໂດຍ ຜູ້ໃດຕິດຕໍ່ເນາະ ຜູ້ໃດຢາກໄດ້ເຊີນຕິດຕໍ່ຢູ່ທາງເບີໂທລະສັບເພິ່ນ 9981 99 778 9981 778 7778 ເຈັດສາມໂຕ. ໂອ້ 7778 ເນາະ. ນຳສົ່ງເດີ ເບຍຫວາຍນະ. ໂດຍ ອັນບໍ່ແມ່ນອັນເຮົາໂທຫາກັນເມື່ອກີ້ນະບໍ່? ໂດຍ. ດຽວເດີພີ່ນ້ອງນະ ບ່າວນຳຈະອ່ານເບີເພິ່ນຂຶ້ນເນາະ. ແມ່ນເບີຜົວ. ໂອ້ 9 9981 9981 ເຈັດສາມໂຕ 7778. ພີ່ນ້ອງເອີຍ ສະຖານທີ່ຢູ່ບ້ານນ້ຳຊົງ ນີ້ ຫຼາຍ ແຂວງໄຊຍະບູລີ. ໂດຍ ນີ້ພີ່ນ້ອງເອີຍ ເພິ່ນກໍຈະເອົາເຄື່ອງ ຈະໄດ້ໄລຟ໌ສົດທາງເຟສບຸກກ່ອນເນາະ. ດຽວນ້ອງຂໍອະນຸຍາດໄລຟ໌ສົດທາງເຟສບຸກເດີ. ຖືວ່າຄລິບນີ້ທາງຢູທູບເຮົາກໍຈະໄດ້ຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເດີພີ່ນ້ອງເນາະ. ຂອບບຸນຂອບຄຸນທາງພະອາຈານເນາະ ທີ່ໄດ້ຊ່ວຍສະໜັບສະໜູນຈຳນວນ 1000 ບາດເນາະ. ຂໍໃຫ້ທ່ານຢູ່ດີມີແຮງເດີ ໃຫ້ລ່ຳໃຫ້ລວຍ ໃຫ້ຢູ່ເປັນອີ່ຫຍັງເພິ່ນວ່າ ເປັນຮົ່ມໂພຮົ່ມໄຊໃຫ້ພຸດທະສາສະໜາດົນໆ ແລະ ຕະຫຼອດໄປດ້ວຍເທີ້ນເນາະ ສາທຸເນາະ. ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.